ສະບາຍດີນ້ອງໆທຸກຄົນເນາະ, ມື້ນີ້ເອື້ອຍຈະມາຣີວິວສະກຸດຊີທີ່ຍັງມີໃນຮ້ານ ທີ່ຍັງມີຢູ່ໃນຮ້ານຂອງເຮົາເນາະ, ສຳລັບພວກທີ່ເປັນພູລິມາລຸ ແລ້ວກໍຂອງຄິມມີແຄນດີ້ເນາະ. ສຳລັບຕ່າງແຂວງແມ່ນ 400,000 ກີບຂຶ້ນໄປຈະສົ່ງຟຣີເນາະ, ກໍຄືຖ້ານະຄອນຫຼວງຈະສົ່ງໄປແລ້ວໃຫ້ໄປເອົາເຄື່ອງເອງຢູ່ວຽງຈັນເຊັນເຕີເນາະ, ແລ້ວກໍຈະຂໍຈ່າຍເງິນປາຍທາງກໍໄດ້. ແລ້ວກໍສຳລັບຫຼວງພະບາງແມ່ນຈະໄດ້ຝາກໄປທາງຍົນເນາະ, ແລ້ວກໍນ້ອງຄ່ອຍໄປເອົາເອງເນາະ, ແຕ່ວ່າຕ້ອງໂອນເງິນກ່ອນເນາະ ສຳລັບຫຼວງພະບາງ ເພາະວ່າເອື້ອຍຕົວແທນເຂົາເຈົ້າບໍ່ຄ່ອຍຂາຍເຄື່ອງເອື້ອຍປານໃດລະ. ໂອເຄ ມາເລີ່ມກັນດ້ວຍກ້ວຍເນາະ, ກ້ວຍເປັນກ້ວຍຂອງພູລິມາລຸແບບນີ້ ເປັນເມລອນເນາະ, ໂຕນີ້ເປັນກິ່ນເມລອນ ສະໂລ ມີກິ່ນຫອມ ມັນມີແທັກ ມີອັນໂຕລີງແບບນີ້. ໂອເຄ ມີປາກີ້ນຳ ໂຕນີ້ເນາະ ຈະເປັນກ້ວຍ ໂຕນີ້ຈະເປັນກິ່ນຟຣຸດຕີ້ລວມເນາະ, ນີ້ຈະເປັນແທັກແບບນີ້ ແລ້ວກໍຈະເປັນອາຄຣິລິກແທັກເປັນຮູບນີ້ ງາມຢູ່ເນາະ. ແລ້ວກໍເປັນໂດນັດ ອານິມອລໂດນັດຂອງພູລິມາລຸເນາະ, ຄືໂຕນີ້ ສອງອັນນີ້ຈະເປັນກິ່ນເໝັນຄືກັນນະ, ມັນຈະເປັນຮູບໂຕນີ້ ແລ້ວກໍຮູບໂຕນີ້ເນາະ. ຮູບສະໂລ ມີກິ່ນຫອມເນາະ. ດຽວແກະມາໃຫ້ເບິ່ງ ຂໍແກະເນາະ ຄືເປັນໂຕນີ້ ສະໂລ ມີກິ່ນຫອມ ແລ້ວກໍໃຫຍ່ເນາະ ໃຫຍ່ເທົ່າກັນເລີຍ. ມີອາຄຣິລິກແທັກຂ້າງຫຼັງເນາະ, ແລ້ວກໍໂຕນີ້ຈະເປັນກິ່ນ ຊິເປັນກິ່ນອະງຸ່ນເນາະ, ຮູບໂຕນີ້ ເອົາເປັນຮູບໂຕນີ້ນຳເນາະ ເອີ ບໍ່ຜິດ. ໂອເຄ ຍັງຢູ່ເນາະ. ແລ້ວກໍໂຕນີ້ຈະເປັນຂອງປ່ອຍ ແສກກາງນິດໜຶ່ງ ຂອງປ່ອຍເນາະ ທີ່ມັນຈະມີບອເຊນຂ້າງຫຼັງ ແຕ່ວ່າອາຄຣິລິກແທັກນີ້ກໍບໍ່ໝັ້ນໃຈວ່າຍັງມີບໍ່ ເອີ ກໍບໍ່ທັນໄດ້ເປີດເບິ່ງເລີຍ. ນີ້ຈະເປັນໂຮເກັກເປັນນ້ຳຕານເນາະ, ຕຳໜິຈະມີຢູ່ບ່ອນນີ້ໜ້ອຍໜຶ່ງ ແລ້ວກໍບ່ອນນີ້ອີກໜ້ອຍໜຶ່ງເນາະ, ເປັນຮູບຮອຍແຕກໜ້ອຍໜຶ່ງ. ແລ້ວກໍມີເກຣດຈັມໂບ້ ຊຸບເປີຈັມໂບ້ ເມລອນເກຣດເນາະ, ສະໂລ ສີບົວຍັງຢູ່ເນາະ. ແລ້ວກໍໂຕນີ້ເປັນໂມຈິຊິລ ສີເຫຼືອງ ເປັນເຢໂລເລໂອພາດເນາະ, ສີເຫຼືອງແບບນີ້ ຂຽນເນາະ, ແພັກເກັດເປັນແບບນີ້ ຄືກ່ອງຂອງເຄັກເລີຍ. ແລ້ວກໍໂຕນີ້ຈະເປັນມັດເມໂລເນາະ, ໂຕນີ້ກິນເປັນກິນແບບຄືລູກກ້ຽງ ຫອມສະໂລເນາະ. ແລ້ວກໍໂຕນີ້ຈະເປັນກິນແບບຫອມແບບຂະໜົມຫວານ ຄືເປັນໜ້າແມວແບບນີ້. ແລ້ວກໍຂໍໄປໄວເດີ ເພາະວ່າວິດີໂອລົງໄດ້ບໍ່ກາຍ 5 ນາທີເນາະ. ຈະເປັນກິນກາເຟ ສະໂລ ມີກິ່ນຫອມຈ້ະ. ໂຕນີ້ຈະເປັນກິ່ນຄອບຟີເນາະ ແບບນີ້. ແລ້ວກໍໂຕນີ້ກິ່ນສຸດທ້າຍ ຈະເປັນກິ່ນແບບຟຣຸດຕີ້ ຈະເປັນໜ້າເປັນສີເນາະ, ຈະມີອາຄຣິລິກແທັກຢູ່ຂ້າງໆ ແລ້ວກໍມີບອເຊນໃຫ້ສີຂອງແຕ່ລະອັນ. ແລ້ວກໍຕໍ່ມາຈະເປັນໂດນັດດາວເນາະ, ສະຕາໂດນັດຂອງຄິມມີແຄນດີ້ ຈະເປັນນີ້ມາດູ ສະໂລ ມີກິ່ນຫອມ ມັນຍັງສີບົວ ຍັງສີຟ້າ ແລ້ວກໍຍັງສີລຸ້ງ ເຣນໂບນັ້ນເອງ. ແລ້ວກໍໂຕນີ້ຈະເປັນກີວີຂອງພູລິມາລຸເນາະ, ຈະມີອາຄຣິລິກແທັກໃຫ້ ເປັນຮູບກີວີນີ້ແຫຼະ ສີຂຽວໄປແລ້ວ ແລ້ວກໍເປັນສີເຫຼືອງ ເຫັນບໍ່? ແລ້ວກໍມີ ໂອ້ ໂທດນະ ຫຼາຍໆ ຫົວຄິດ ຈະເປັນຮູບໂຕລີງ ໂອເຄ ໂຕລີງແບບນີ້ ຈະເປັນແບບນີ້ເນາະ ສີເຫຼືອງ. ແລ້ວກໍຍັງມີແບ ພິຊຊາ ພິຊຊາເປັນກິ່ນມະລິເນາະ. ໂຕນີ້ກໍເປັນ ຍັງເປັນສະຕໍເບີຣີເນາະ, ໂຕນີ້ຈະເປັນກິ່ນສະຕໍເບີຣີ ຈະຫອມສະຕໍເບີຣີເນາະ. ກໍເບິດສ່ຳນີ້ເນາະ ສຳລັບສິນຄ້າຂອງພູລິມາລຸ ຫຼືວ່າຄິມມີແຄນດີ້ ທີ່ຍັງມີຢູ່ໃນຮ້ານເຮົາເນາະ. ສຳລັບນ້ອງໆຄົນໃດທີ່ສົນໃຈຢາກສັ່ງຊື້ເນາະ ສາມາດແຊັດເຂົ້າມາຖາມລາຍລະອຽດສຳລັບຮ້ານເຮົາໄດ້ເນາະ. ມື້ນີ້ກໍເບິດເທົ່ານີ້ເນາະ ບາຍບາຍ.